ມື້ນີ້ຂ້າພະເຈົ້າຈະມາແບ່ງປັນບົດຮຽນນະ ໃນໂປຣແກຣມ Microsoft Word 2013 ນະ. ກ່ອນອື່ນເຮົາຕ້ອງເປີດໜ້າຕ່າງ Microsoft ຂຶ້ນມາກ່ອນ. ສົມມຸດຕົວຢ່າງມີຂໍ້ຄວາມນະ ອັນນີ້ເປັນຂໍ້ຄວາມໜຶ່ງ ຖ້າເຮົາຢາກເອົາຂໍ້ມູນອ້າງອີງໃສ່ນີ້ເນາະ ກ່ອນອື່ນເຮົາຕ້ອງໄປທີ່ Reference ແລ້ວຈາກນັ້ນໄປ Insert Citation ແລ້ວກະ Add New Source. ເມື່ອເຮົາໄດ້ໜ້າຕ່າງນີ້ມາ ຊ່ອງນີ້ກໍເປັນຊ່ອງໃຫ້ເຮົາເລືອກເນາະ ເປັນບົດລາຍງານຕ່າງໆ ແຕ່ໃນທີ່ນີ້ເປັນປຶ້ມເທດສະນາ ຂໍເປັນປຶ້ມເນາະ ແລະ Author ໝາຍເຖິງເຈົ້າຂອງປຶ້ມເນາະ ໝາຍເຖິງຊື່ເຈົ້າຂອງປຶ້ມ. ຈາກນັ້ນເຮົາກໍຄລິກ Edit ເນາະ ເພື່ອຕື່ມຊື່ ເຮົາກໍຈະໄດ້ໜ້າຕ່າງ Add Name. ຫ້ອງທຳອິດຈະຂຽນວ່າ Last Last ທີ່ນີ້ໝາຍເຖິງ Last Name ສະນັ້ນເຮົາຕ້ອງຂຽນນາມສະກຸນກ່ອນ ກ່ອນຈະຂຽນກໍປ່ຽນຟອນລາວກ່ອນ. ໂອເຄ ສະໝັກເລີກ ຢູ່ນີ້ເປັນ First Name ເປັນຊື່ ທອງ ຫຼັງຈາກໄດ້ຊື່ແລ້ວ ກໍໃສ່ Add ແລະ ໂອເຄ. ໃນຫ້ອງ Title ນະ ເປັນຊື່ປຶ້ມ ຫຼື ຫົວຂໍ້ ປຶ້ມນີ້ເປັນປຶ້ມໜັງສືເທດສະນາ. ປີ ພິມຢູ່ໃນປີ 2014. City ໝາຍເຖິງທີ່ຢູ່ ຫຼື ປະເທດ ຂໍໃສ່ເປັນ ສປປ ລາວ. Publisher ໝາຍເຖິງສຳນັກພິມ ຫຼືວ່າບ່ອນພິມ. ລິນດາການພິມ. ຫຼັງຈາກເຮົາຕື່ມຂໍ້ຄວາມແລ້ວ ເຮົາກໍມາກົດໂອເຄ ແລ້ວເຮົາກໍຈະໄດ້ທີ່ແຫຼ່ງຂໍ້ມູນອ້າງອີງເນາະ. ສຳລັບຄລິບວິດີໂອນີ້ກໍຈົບລົງໄວ້ເທົ່ານີ້ເນາະ. ກໍຂໍຂອບໃຈກັບທຸກທ່ານທີ່ເຂົ້າມາຊົມ. ຫວັງວ່າບັນດາທ່ານອາດຈະໄດ້ເປັນບົດຮຽນ. ຂໍຂອບໃຈ.